ໂອເຄ ເຮົາມາເບິ່ງວ່າຢູ່ໃນປະເທດລາວເຮົານີ້ ມັນມີບລັອກເກີທີ່ເຂົາເຈົ້າມັກນຳໃຊ້ນະ ໃຫ້ເພື່ອນເສີດຫາບ່ອນນີ້ເລີຍເພື່ອນ. ສະຫວັດດີ, ຄລິບນີ້ຈະເປັນຄລິບຕໍ່ຈາກຄລິບທີ່ມືໃໝ່ເລີ່ມຕົ້ນເທຣດ Forex ຈາກໃສເນາະ. ໂຕນີ້ຈະເປັນ EP 3 EP 3 ນີ້ຈະມີຢູ່ສອງຂໍ້ ກໍຄື ສຳລັບຄົນໃໝ່ນະ ເຮົາຄວນເລືອກໂບຣກເກີແນວໃດດີ ຫຼືເຮົາຄວນຫາໂບຣກເກີທີ່ເໝາະສົມກັບເຮົາແນວໃດດີເນາະ. ອັນທີສອງ ຂໍ້ທີສອງກໍຄື ຈຳນວນເງິນທີ່ເຮົາຈະລົງທຶນເນາະ ເພາະວ່າຈຳນວນເງິນທີ່ເຮົາຈະລົງທຶນນີ້ ມັນໄປກ່ຽວກັບໂບຣກເກີເປັນອັນດຽວກັນເລີຍ. ໂອເຄ ເນາະ. ກ່ອນທີ່ເຮົາຈະໄປເບິ່ງວ່າມີລາຍລະອຽດແນວໃດນັ້ນ ກະຂໍເຊີນຊວນໃຫ້ເພື່ອນໆກົດຕິດຕາມ ກົດກະດິ່ງແຈ້ງເຕືອນໄວ້ ເພື່ອເປັນກຳລັງໃຈໃຫ້ຂ້າພະເຈົ້າເຮັດຄລິບດີໆແບບນີ້ມາໃຫ້ເພື່ອນໆຕະຫຼອດເນາະ. ຊ່ອງນີ້ຈະເປັນຊ່ອງໃໝ່ສຳລັບຄົນທີ່ຢາກເທຣດ Forex ເບື້ອງຕົ້ນນະ. ໂອເຄ ເຮົາໄປເບິ່ງກັນເລີຍ. ອັນດັບທຳອິດເນາະ ເປັນຫົວຂໍ້ທີໜຶ່ງ ກໍຄືວິທີການເລືອກໂບຣກເກີ ແລ້ວເຂົ້າໄປເປັນໂບຣກເກີເນາະ. ໃຫ້ໝູ່ເພື່ອນມາທີ່ບຣາວເຊີອັນໂຕໃດກໍໄດ້ນະ ເປັນ Google Chrome ຫຼື Google ກໍໄດ້ເນາະ. ໂຕນີ້ຂ້ອຍຈະເຮັດຢູ່ໃນເວີຊັນຂອງມືຖືເດີ ໂຕນີ້ນະ. ໂອເຄ ມາທີ່ຕົງນີ້ເນາະ ດຽວຂ້າພະເຈົ້າຈະ ກັນກັບ ໂອເຄ ໃຫ້ໝູ່ເພື່ອນມາເສີດເລີຍ ເສີດຕາມຂ້າພະເຈົ້າໄດ້ເລີຍ. ເສີດຄຳວ່າ ວີກີເນຍ FX ນະ fx.com ນະ ແບບນີ້ເລີຍ ໃຫ້ໝູ່ເພື່ອນເສີດຫາໄດ້ເລີຍ. ໂອເຄ ພໍເຮົາເສີດແລ້ວມັນຈະອອກມາໜ້າແບບນີ້ເນາະໝູ່ເພື່ອນ. ໃຫ້ໝູ່ເພື່ອນເບິ່ງໂຕນີ້ ມັນຈະຕ້ອງເປັນແບບນີ້ເດີໝູ່ເພື່ອນ ຖ້າໂຕອື່ນມັນບໍ່ແມ່ນເນາະ ໃຫ້ໝູ່ເພື່ອນເບິ່ງດີໆ. ຖ້າໝູ່ເພື່ອນຈະຮູ້ວ່າເຂົາຈັດອີ່ຫຍັງກໍ ລຳດັບຂອງໂບຣກເກີຫັ້ນນະ ໂຕນີ້ຈະເປັນການແຈ້ງເຕືອນເປັນຂ່າວຂອງເຂົານະໝູ່ເພື່ອນ. ເຮົາຈະຮູ້ວ່າໂບຣກເກີໃດອັນດັບໜຶ່ງ ອັນດັບສອງ ອັນດັບສາມ ທີ່ຄົນນິຍົມແບບໃຊ້ທົ່ວໂລກຫັ້ນນະ. ໂຕນີ້ເລີຍນີ້ໝູ່ເພື່ອນ ໂຕນີ້ຈະເປັນອັນດັບທີໜຶ່ງນະ ມັນຈະມີໂຕນີ້ເຂົາຂຽນໃນອັນດັບທີໜຶ່ງ ອັນດັບທີສອງ ທີສາມ ແຕ່ລະອັນດັບເນາະ ມັນຈະມີຄະແນນຂອງມັນໃນໂຕ ອັນດັບໜຶ່ງກໍຄື 9.00 ອັນດັບສອງນີ້ XM ເນາະ ກໍ 9.00 IC Market Go Market ອີ່ຫຍັງປະມານນີ້ເນາະ. ໂຕນີ້ຈະເປັນໂບຣກເກີລະດັບໂລກທີ່ເຂົາເຈົ້ານິຍົມໃຊ້ກັນເນາະ. ໂຕນີ້ມັນຈະປ່ຽນແປງຕະຫຼອດເນາະ. ໂອເຄ ເຮົາມາເບິ່ງວ່າຢູ່ໃນປະເທດລາວເຮົານີ້ ມັນມີໂບຣກເກີທີ່ເຂົາເຈົ້າມັກນຳໃຊ້ນະ ໃຫ້ເພື່ອນເສີດຫາບ່ອນນີ້ເລີຍເພື່ອນ ເສີດຫາບ່ອນນີ້. ອັນທຳອິດ ລອງເສີດທີ່ຂ້າພະເຈົ້າໃຊ້ຄື Vantech ເນາະ. ຂໍອະໄພ Vantech Vantech ແລ້ວກະເພື່ອນໆກົດເສີດຫາໄດ້ເລີຍ. ມັນຈະເປັນແທັບອອກແບບນີ້ເນາະ ຈະເປັນແທັບອອກແບບນີ້. ສຳລັບ Vantech ເນາະ ໃຫ້ເພື່ອນໆ ໂຕນີ້ເດີຈຶ່ງແມ່ນ ໂຕອື່ນນະບໍ່ແມ່ນເດີ ບໍ່ແນະນຳເນາະ. Vantech ສຳລັບໂບຣກເກີ Vantech ເວັບ ຂໍອະໄພ ບລັອກນີ້ຂ້າພະເຈົ້າໄດ້ເຮັດວິທີການສະໝັກໄວ້ແລ້ວ ຖ້າໃຜຢາກສົນໃຈກໍຄລິກລິງເຂົ້ານະ ຂ້າພະເຈົ້າຈະແປະລິງໃຫ້. ໂອເຄ ຖ້າເພື່ອນໆຢາກຮູ້ຫຍັງລາຍລະອຽດ ກໍໃຫ້ເພື່ອນຄລິກເຂົ້າໄປເລີຍນະ ມັນຈະເປີດແທັບໃໝ່ໃຫ້ເຮົາອີກເນາະ. ເດ້ ເວລາທີ່ເຂົາຈະເປີດທຳການນີ້ 10 ປີລະເນາະ. ໂຕນີ້ໜ້າຈະເປັນເກຣດຂອງເຂົາມັ້ງເນາະ AA ນີ້ນະ. ແລ້ວກະຄະແນນໄດ້ 7.48 ເນາະ ຄະແນນເຕັມ 10 ເຕັມ 10 ໄດ້ 7.48 ປະມານນີ້. ສຳລັບໂບຣກເກີ ເຮົາສາມາດໃຊ້ໂຕນີ້ໃຊ້ຢູ່ລາວໄດ້ເນາະ. ເຮົາສາມາດໃຊ້ຫຍັງກໍ Mastercard ຝາກໄດ້ໂຕນີ້ເນາະ. ສຳລັບແບບເຮົາຝາກໂດຍບັນຊີໂດຍຕົງຍັງບໍ່ໄດ້ເນາະ ຍັງບໍ່ໄດ້ໂຕນີ້ນະ. ໂຕນີ້ຈະເປັນໃບອະນຸຍາດເນາະ ໄດ້ກຳ ຈາກໄດ້ອີ່ຫຍັງກໍ ຢູ່ໃນກຳກັບການດູແລຫຍັງຈັກຢ່າງເນາະ. ມາເບິ່ງໂຕນີ້ leverage ສູງສຸດມັນໃຫ້ຢູ່ 1 ຕໍ່ 500 ເນາະ. ຝາກຂັ້ນຕ່ຳນີ້ມັນບອກວ່າ 20,000 ຫຼຽນ. ອັນທີ່ຈິງໂຕນີ້ມັນບໍ່ແມ່ນນະເພື່ອນ. ເຂົາຂຽນຢູ່ຕັ້ງແຕ່ຕອນທີ່ເຂົາເຈົ້າອັນນ່າ ຕອນທີ່ເຂົາເຈົ້າເປີດມັ້ງເນາະ ຂ້າພະເຈົ້າກໍບໍ່ແນ່ໃຈ. ໂຕ Vantech FX ນີ້ເນາະ ອັນຝາກຂັ້ນຕ່ຳມີແຕ່ 50 ຫຼຽນນະເພື່ອນ 50 ຫຼຽນຝາກຂັ້ນຕ່ຳປະມານນີ້ເນາະ. ສະເປດນີ້ ສະເປດຂັ້ນຕ່ຳເລີ່ມຈາກ 0.0 ກໍຖືວ່າໂອເຄເນາະ. ຂັ້ນຕ່ຳໃນການອອກລັອດກໍຄື 0.01 ເຂົາສະໜັບສະໜູນ EA ໃຊ້ໄດ້ເນາະ. ແລ້ວກໍຄ່າຄອມມິດຊັນ ເຂົາບອກວ່າເທົ່າໃດ 2 ຫຼຽນຕໍ່ລັອດນະ. ເຮົາສົມມຸດວ່າໝູ່ເພື່ອນເຮົາອອກໜຶ່ງລັອດ ຢ່າງປະມານນີ້ ເຮົາກໍຈະໄດ້ 2 ຫຼຽນ ຢ່າງປະມານນີ້ເນາະ. ຄ່າຄອມມິດຊັນກໍຈະມີຫຼາຍ ລາຍລະອຽດກໍປະມານນີ້ເນາະເພື່ອນ. ໄປເບິ່ງຕົວຕໍ່ໄປ ຕົວຕໍ່ໄປຕົວໃດ IUX IUX ລອງ IUX ນະ IUX IUX Market ກໍຄືຢູ່ຕົວທຳອິດນະເພື່ອນ. ຄະແນນກະຄ່ອນຂ້າງນະ ກະໃຫ້ໝູ່ເພື່ອນມາເສີດຫາຕາມນີ້ໄດ້ເລີຍວ່າເຮົາໃຊ້ໂບຣກເກີອີ່ຫຍັງນະ ຢູ່ໃນປະເທດລາວເນາະ. ໂອເຄ ອັນນີ້ນີ້ປະເທດ ຂໍອະໄພ ເວລາກໍ 5 ປີ ຫຍັງປະມານນີ້. ກໍຄະແນນກໍຄ່ອນຂ້າງຕ່ຳເນາະໝູ່ເພື່ອນ. ກໍຕົວນີ້ຍັງໃບອະນຸຍາດກໍຍັງບໍ່ມີ ແຕ່ເຮົາກໍສາມາດໃຊ້ໄດ້ຄືກັນ. ຂ້າພະເຈົ້າກໍໃຊ້ປະຈຳພວກນີ້ ເພາະວ່າສະເປັກມັນຕ່ຳເນາະ. ປະເພດບັນຊີ ປະເພດບັນຊີມີ ECN Standard ແລ້ວກໍ Standard Bonus ນະ. ເລເວີເຣຈສູງສຸດ 1 ຕໍ່ 200 ຝາກຂັ້ນຕ່ຳກໍຄືນີ້ 200 ຫຼຽນ. ທີ່ຈິງສອງຕົວນີ້ເນາະ ຝາກຂັ້ນຕ່ຳຄື 3 ຫຼຽນນະເພື່ອນ. ໂບຣກເກີ IUX ຝາກຂັ້ນຕ່ຳ ຝາກຖອນຂັ້ນຕ່ຳແມ່ນ 3 ຫຼຽນ. ສະເປຣດມັນເລີ່ມຈາກ 00 ນີ້ກໍໂອເຄຢູ່ເນາະ. ອອກດອກຂັ້ນຕ່ຳຢູ່ທີ່ 0.01 ສະໜັບສະໜູນ EA ຄ່າເປັນທີ່ຄ່າຄອມມິດຊັນເນາະ. ເຮົາສາມາດຝາກ ຂໍ້ດີກໍຄືເຮົາສາມາດຝາກອີ່ຫຍັງກໍ ຜ່ານບັນຊີທະນາຄານການຄ້າລາວໂດຍຕົງເລີຍ ໂດຍທີ່ເຮົາບໍ່ຈຳເປັນຕ້ອງມີບັດມາສເຕີກາດ ບັດເງິນໂດລາ ອີ່ຫຍັງປະມານນີ້ເນາະ. ເຮົາມີບັນຊີທະນາຄານການຄ້າກໍສາມາດຝາກໄດ້ເລີຍ. ໂຕນີ້ນະ ມັນຈະງ່າຍ ໃນການຢືນຢັນຕົວຕົນກໍງ່າຍ ໝູ່ເພື່ອນໃຊ້ແຕ່ບັດປະຈຳຕົວກໍຜ່ານຫັ້ນນະ ມັນງ່າຍ ສະເປດຕ່ຳ. ເທົ່າທີ່ຂ້າພະເຈົ້າໃຊ້ມາ ສະເປດແມ່ນບລັອກນີ້ແມ່ນຕ່ຳທີ່ສຸດ ແຕ່ກະບໍ່ແນະນຳໃຫ້ຝາກເງິນຫຼາຍເນາະ ປະມານນີ້ເນາະ. ຄືໂຕນີ້ຂ້າພະເຈົ້າໄດ້ລວບສອງຫົວຂໍ້ໄວ້ເລີຍເນາະ ໄດ້ລວບສອງຫົວຂໍ້ໄວ້ ກໍຄືອັນທີໜຶ່ງ ວິທີການຫາໂບຣກເກີ ແລ້ວກະຈຳນວນເງິນລົງທຶນ. ໂອເຄ ໂຕນີ້ເຮົາໄປເບິ່ງວ່າຈຳນວນການທີ່ເຮົາຈະລົງທຶນຫັ້ນ ຖາມມັນຈຳເປັນບໍ່ ກະບໍ່ຈຳເປັນເນາະ ເພາະວ່າໂບຣກເກີ ແຕ່ລະໂບຣກເກີເຂົາຈະມີເງິນເດໂມ ຫຼືເງິນປອມໃຫ້ເຮົາເທຣດຫຼິ້ນນະ. ແຕ່ຂ້າພະເຈົ້າບອກໄດ້ເລີຍວ່າຈາກປະສົບການຕົວຈິງ ການທີ່ເຮົາເທຣດນະ ເງິນເດໂມນີ້ແມ່ນມັນຄົນລະອາລົມກັບເງິນຈິງເລີຍເພື່ອນ ມັນຄົນລະອາລົມກັບເງິນຈິງ. ເຮົາເທຣດເງິນຈິງນີ້ ເຮົາຈະແບບ ຈະລະມັດລະວັງກວ່າເນາະ ແຕ່ວ່າຖ້າເຮົາເທຣດອີ່ຫຍັງກໍ ເງິນເດໂມນະ ແບບເຮົາຮູ້ສຶກແບບ ຖ້າເສຍໄປເຮົາກໍຮູ້ສຶກສະບາຍໆ ແບບຊິວໆຫັ້ນນະ. ມັນແບບ ມັນບໍ່ໄດ້ອາລົມ. ສະນັ້ນຂ້າພະເຈົ້າແນະນຳໃຫ້ໝູ່ເພື່ອນໃຊ້ເງິນຈິງໄປເລີຍເນາະ ເພາະວ່າແຕ່ລະໂບຣກເກີມັນຈະມີເລເວີເຣຈເດ້. ໂຕນີ້ຂ້າພະເຈົ້າເອົາເລເວີເຣຈ 1 ຕໍ່ 1 ນະ ຂ້າພະເຈົ້າບໍ່ມັກເລເວີເຣຈ. ສົມມຸດວ່າໂບຣກເກີ IUX ເນາະ ໂບຣກເກີ IUX ນີ້ ອີ່ຫຍັງກໍ ເລເວີເຣຈ ສົມມຸດວ່າເຮົາຝາກໄປ 3 ຫຼຽນ ເຮົາຝາກໄປ 3 ຫຼຽນເນາະ ເຮົາກໍເອົາ 3 ຫຼຽນນີ້ມາຄູນກັບ 200 ເລີຍ ໂຕນີ້ນະ ເຮົາຈະມີເງິນຢູ່ໃນນັ້ນ 600 ຫຼຽນ ປະມານນີ້ເນາະ. ເຮົາບໍ່ຈຳເປັນຕ້ອງຝາກຫຼາຍ ເຮົາຝຶກນີ້ ເຮົາຝຶກສັກ 3 4 5 ຫຼຽນ ຫຼື 10 ຫຼຽນກໍໄດ້ນະ ແລ້ວກໍເຮົາກໍໄປໃສ່ເລເວີເຣຈເອົາເນາະ ປະມານນີ້. ເງິນລົງທຶນກໍບໍ່ຈຳເປັນຕ້ອງມີ ແຕ່ກໍມີໜ້ອຍໜຶ່ງກໍດີເນາະ ເພື່ອເປັນການຝຶກຈິດໃຈໄປນຳ. ເພາະວ່າຖ້າຫາກວ່າເຮົາຝຶກແບບໝັ້ນໃຈຕັ້ງແຕ່ທີ່ທຳອິດຕອນນີ້ ຕອນທີ່ເຮົາເລີ່ມຕົ້ນນະ ມັນຈະເຮັດໃຫ້ໃຈເຮົາແຂງ. ຂ້າພະເຈົ້າໃຊ້ຕອນທຳອິດເຮົາກໍບໍ່ຮູ້ ເຮົາໃຊ້ເທຣດເງິນເດໂມນີ້ແມ່ນຄົນລະອາລົມກັນເລີຍ. ຂ້າພະເຈົ້າບໍ່ມັກເງິນເດໂມເລີຍ ເພາະວ່າມັນຊິວໆນະ ເສຍໄປມັນກະ ເຮົາບໍ່ເສຍດາຍເນາະ. ຖ້າເປັນເງິນຈິງນີ້ ເຮົາຈະຮູ້ ເຮົາຈະຮູ້ພິຈາລະນາ ເຮົາຈະຮູ້ຄັດກອງວ່າ ໄມ້ໃນໜຶ່ງໄມ້ໃນນັ້ນນີ້ ທີ່ເຮົາອອກລັອດ ອອກອໍເດີໄປນີ້ ເຮົາຈະຮູ້ວິເຄາະເລີຍວ່າມັນຜິດຍ້ອນຫຍັງເນາະ ຜິດຍ້ອນຫຍັງ ແລ້ວກໍເຮົາຄວນປັບຕົວແນວໃດອີ່ຫຍັງ ປະມານນີ້ເນາະ. ຄລິບນີ້ຂ້າພະເຈົ້າກໍມາອັບເດດ ມາແນະນຳໃຫ້ສ່ຳນີ້ເນາະ. ສ່ວນຕໍ່ໄປໃນໂບຣກເກີ ເຮົາຈະຄວນຮູ້ຫຍັງແດ່ສຳລັບໂບຣກເກີ ດຽວຂ້າພະເຈົ້າຈະມາເຮັດເປັນ EP ອີກຕ່າງຫາກເນາະ ເພາະວ່າມັນຈະຍາວໄປລະເນາະ. ຖ້າເພື່ອນໆທ່ານໃດທີ່ບໍ່ເຂົ້າໃຈຂັ້ນຕອນໃດກໍລອງຄອມເມັນເຂົ້າມາ ດຽວຂ້າພະເຈົ້າຈະແປະເບີໂທລະສັບໄວ້ໃຫ້. ຖ້າຫາກວ່າແບບເຮົາຢາກສົນທະນາຍາວກໍແຊັດມາເລີຍເນາະ. ທ້າຍນີ້ກະຄລິບນີ້ບໍ່ແມ່ນການເຊີນຊວນໃຫ້ມາລົງທຶນເນາະ. ຖ້າໃຜຢາກຈະລົງທຶນແທ້ໆ ກະຄວນສຶກສາຫາຄວາມຮູ້ໃຫ້ຫຼາຍໆເນາະ ເພື່ອກຳໄລທີ່ດີ ເພື່ອກຳໄລທີ່ໝັ້ນຄົງເນາະ. ຖ້າເຮົາມີຄວາມຮູ້ຫຼາຍ ຄວາມສ່ຽງກໍຈະໜ້ອຍ ຫຍັງປະມານນີ້ເນາະ. ສຳລັບຄລິບນີ້ ຂ້າພະເຈົ້າມາເລີຍສ່ຳນີ້. ຄລິບໜ້າກໍໃຫ້ເພື່ອນຕິດຕາມໄດ້ເລີຍວ່າມັນຊິເປັນຫຍັງ.